ສະບາຍດີ ມື້ນີ້ຂ້າພະເຈົ້າຈະມາພາຊົມພະເຄື່ອງທີ່ວ່າຫາຍາກ ແລະ ເປັນພະແທ້ທີ່ວ່າທັງຍອດນິຍົມ ແລະ ປີເກົ່າປີເລິກ ພິມທີ່ວ່າເປັນມີມາດຕະຖານ ເຮົາຄວນຈະເບິ່ງຈຸດໃດ ຊິຮູ້ວ່າພະແທ້ພະເກ້? ອັນດັບແລກ ເຮົາຊິພາມາເບິ່ງຫຼຽນສົມເດັດລຸນກ່ອນເນາະ ໂດຍເອົາມາທຽບກັນ. ອັນນີ້ແທ້ເບິດເດີ ຖ້າແທ້ມັນກໍຕ້ອງແທ້ຄືກັນ. ພາມາສ່ອງເບິ່ງ ແຕ່ວ່າຂອບເນາະ ປະກົບສ່ອງເລີຍ. ປະມານນີ້ເນາະ ເດ້ ຂອບມັນຕ້ອງເປັນຊັ້ນຈັ່ງຊີ້ ຂອບຫຼຽນສົມເດັດລຸນນະ. ຄັ້ງແລກ ຄັ້ງແລກ ນີ້ເນາະ ນີ້ ນີ້ ປະມານນີ້ ປະມານນີ້ ບໍ່ຄືບ່ອນໃດ ຄືກັນບໍ່? ເພາະວ່າພະເຮົາມັນກະມີຫຼາຍອົງ ເຮົາກະຮູ້ທາງເອົາມາທຽບໄດ້ເນາະ. ຄືລຸ້ນນີ້ເປັນລຸ້ນດຽວກັນ ມັນກະຕ້ອງຄືກັນເນາະ ຈຸດແຕ່ລະຈຸດຕຳໜິ ສີ່ຈຸດຕຳໜິ ໜຶ່ງກະຄືນີ້ ຂອບເປັນຊັ້ນ ເປັນຊັ້ນ ສອງຊັ້ນຈັ່ງຊີ້. ສອງກະແມ່ນຈຸດນີ້ ເຂົ່າຂີດ ທີ່ມາຂອງຄຳວ່າເຂົ່າຂີດກະຄືນີ້ແຫຼະ ຈຸດນີ້ແຫຼະ ນີ້ແຫຼະ ເຫັນບໍ່? ນີ້ ນີ້ ດ້ານຫຼັງກໍຕ້ອງຄືກັນເນາະ ເບິ່ງ ສັງເກດຈາກພິມເນາະ. ເອົາ ສົບກັບແສງ ຈຸດຈ້ຳເມັດ ຈະສຳເລັດເປັນພະສັບພັນຍູສຳມາສຳພຸດທະເຈົ້າອົງໜຶ່ງໃນພາຍພາກໜ້ານັ້ນເອງ. ນອກຈາກນີ້ ສຳເລັດລຸນເລື່ອງຊື່ລືນາມ ຖືກຍົກຍ້ອງວ່າເດີນບົນຜິວແມ່ນ້ຳໂຂງທີ່ເຕັມໄປດ້ວຍເກາະແກ່ງອັນຕະລາຍໄດ້ ຂ້າມໄປມາສອງຝັ່ງແມ່ນ້ຳໂຂງ ລະຫວ່າງໄທ ແລະ ລາວ ໄດ້ເໝືອນເດີນບົນຜິວຖະໜົນ. ທ່ານມີຫູທິບ ຕາທິບ ຢ່າງຮູ້